ທັກທາຍສະບາຍດີ ແລະກໍສະຫວັດດີພໍ່ແມ່ພີ່ນ້ອງ ແລະກໍຍິນດີຕ້ອນຮັບເຂົ້າສູ່ຊ່ອງສາຍລ່າບ້ານນອກ ພີ່ນ້ອງເອີຍ. ມື້ນີ້ເຮົາກໍໄດ້ມາເປີດຄລິບຢູ່ໃນປ່າ ແລະກໍມີໂອກາດໄປຫາຢູ່ຫາກິນນັ້ນແຫຼະທຸກຄົນເອີຍ ເພາະວ່າເຮົາກໍບໍ່ໄດ້ເຂົ້າປ່າ ເກືອບຈະປະມານເດືອນປາຍ 2 ເດືອນນັ້ນແຫຼະ ບໍ່ໄດ້ລົງຄລິບນະທຸກຄົນເອີຍ ເພາະວ່າຕິດທຸລະອອກງານດອງ ອອກງານດອງໄປສີບຕູ້ໃນງານດອງນະທຸກຄົນເອີຍ ແລະກໍບໍ່ໄດ້ຖ່າຍຄລິບກ່ຽວກັບເຂົ້າປ່າຫຼາຍເດືອນແຫຼະ ແລະມື້ນີ້ເຮົາກໍມີໂອກາດຊິໄດ້ໄປຫາຢູ່ຫາກິນຄືເກົ່າ. ຖືວ່າເຮົາໄປໃນຄັ້ງນີ້ເຮົາກໍຈະໄປຄົນດຽວ ສ່ວນທີມງານນະຍັງຄາວຽກຢູ່ ຍັງສັກຄາວຽກເຮັດໄຮ່ເຮັດນາແຫຼະທຸກຄົນເອີຍ ສັກກ້ານັ້ນແຫຼະ ບາງຄົນກໍຍັງສັກບໍ່ແລ້ວຢູ່. ແລະມື້ນີ້ເຮົາກໍຊິໄດ້ໄປເລາະຫາເບິ່ງໝາກໄມ້ປ່າ ໝາກໄມ້ປ່າ ເພາະວ່າລະດູນີ້ມັນກໍໜ້າຈະສຸກແລ້ວທຸກຄົນເອີຍ ບໍ່ວ່າຈະເປັນໝາກມ່ວງມັນ ຫຼືວ່າໝາກມ່ວງໄຂ່ ແລະກໍມີຫຼາຍໝາກໄມ້ຊະນິດ ຫຼາຍຊະນິດຫັ້ນນະທຸກຄົນ. ເອົາ ຈັ່ງໃດກໍໄປລຸ້ນວ່າໄປຕິດຕາມຮັບຊົມນຳກັນ ວ່າຊິໂຊກຊິໝານບໍ່ມື້ນີ້. ມີສຽງກະຮອກຮ້ອງທຸກຄົນເອີຍ ສຽງກະຮອກຮ້ອງ ໜ້າມັນຈະໄດ້ເຈີໂຕສັດ ຫຼືວ່າໂຕສັດໃຫຍ່ບາງຢ່າງນັ້ນແຫຼະທຸກຄົນ ເພາະວ່າກາງເວັນປະມານ 12 ໂມງ ມັນຍັງຮ້ອງມາຢູ່. ດຽວເຮົາຊິໄປຈອບເບິ່ງກ່ອນ. ມັນຮ້ອງພາກນັ້ນທຸກຄົນເອີຍ. ຈັດໄປແລ້ວໜຶ່ງແຕ້ມທຸກຄົນເອີຍ. ໂຕກະໄນ ເຫັນສອງໂຕທຸກຄົນ ແຕ່ວ່າໂຕໜຶ່ງຫາບໍ່ຕາຍ ໜ້າຈະຖືກທ້ອງມັນໂຕໜຶ່ງ. ມັນໄລ່ກັນ ໄລ່ເຊີງກັນນີ້ແຫຼະ. ໂຕທີສອງເຮົາຍິງຢູ່ນີ້ທຸກຄົນເອີຍ ມັນໜ້າຈະຫຼົບຢູ່ໃນພຸ່ມໂຕນີ້ແຫຼະ ເພາະວ່າມັນຖືກທ້ອງມັນເມື່ອກີ້ນີ້ ບໍ່ຕາຍຊ້ຳ. ສົງໄສມັນຊິເຂົ້າມາກິນໝາກເດື່ອນີ້ແຫຼະທຸກຄົນເອີຍ ໝາກເດື່ອປ່ານີ້ແຫຼະ. ໝາກໄມ້ປ່າທຸກຄົນເອີຍ ນີ້ ບໍ່ຮູ້ໂຕຫຍັງກິນນີ້ ຫາກໍໃໝ່ໆ. ມັນສຸກເລີຍ ໜ້າຈະເປັນໂຕກະຮອກນີ້ແຫຼະທຸກຄົນ. ຄັນບໍ່ແມ່ນກະຮອກກໍໜ້າຈະເປັນໂຕເຫັນນີ້ແຫຼະ ອີເຫັນນີ້ແຫຼະທຸກຄົນເອີຍ. ໂຕນີ້ໜ້າຈະເປັນກົກມັນນັ້ນແຫຼະທຸກຄົນ ກົກໝາກໄມ້ທີ່ວ່າຫຼົ່ນນັ້ນແຫຼະ. ຮອຍໝູປ່າດຸດທຸກຄົນເອີຍ. ນີ້ນະ ຫາກະໃໝ່ໆນີ້ ໜ້າຈະເປັນມື້ເຊົ້ານີ້ໂລດທຸກຄົນ. ຈັກໂຕກະຮອກທຸກຄົນເອີຍ ບໍ່ທັນຍິງຊ້ຳ. ມັນໜີຢູ່ໃນພຸ່ມໂຕນີ້ແຫຼະທຸກຄົນ. ຕອນນີ້ກໍໄດ້ມານັ່ງຫຼົບຝົນຢູ່ໃນກົກໄມ້ພຸ້ນເດ້ ເພາະວ່າຝົນກຳລັງຈະຕົກຫັ້ນນະທຸກຄົນ. ພໍດີເຈີໝາກໄຮສຸກຫັ້ນນະທຸກຄົນເດ້. ດຽວມື້ແລງເຮົາຊິນັ່ງຖ້າ ນັ່ງຖ້າ ບາງທີມີຕົວສັດເຂົ້າມາກິນຫັ້ນນະທຸກຄົນເດ້. ຊິໄດ້ນັ່ງຖ້າຢູ່ນີ້ແຫຼະມື້ແລງ ເພາະວ່າໝາກໄຮຫຼົ່ນຫຼາຍແລ້ວທຸກຄົນ. ໝາກໄຮນ້ອຍທຸກຄົນເດ້. ໂອ້ ໝາກໄຮມັນຫຼົ່ນຫຼາຍແລ້ວ ໜ້າຈະໝົດແລ້ວຢູ່ໃນກົກນີ້. ກົກໝາກໄຮ ເຮົາມາຫຼົບຝົນຢູ່ໃນນີ້. ຕອນນີ້ກະ 16 ໂມງກາຍ 20 ນາທີແລ້ວທຸກຄົນເອີຍ ແລະເຮົາກໍຊິໄດ້ນັ່ງເພິກກົກໝາກໄຮນີ້ແຫຼະ ເພາະວ່າກົກໝາກໄຮສອງກົກມັນຢູ່ໃກ້ກັນຫັ້ນນະທຸກຄົນ. ດຽວຊິນັ່ງຖ້າກ່ອນວ່າຊິມີກະຮອກເຂົ້າມາກິນຫຼືບໍ່ ແລະອີກມື້ແລງເຮົາຊິໄດ້ນັ່ງ ຊິໄດ້ການເລີຍ ມື້ແລງນີ້ນະ ຊິໄດ້ເລາະການກັບໄປກັບມາສອງກົກນີ້. ຄັນວ່າບໍ່ເຫັນຫຍັງແລ້ວ ເຮົາກໍຊິໄດ້ການກັບໄປເລີຍ. ນີ້ ໝາກໄຮກົກທີສອງທຸກຄົນເອີຍ. ນີ້ ເຮົາຊິນັ່ງຖ້າຢູ່ເທິງນີ້ແຫຼະ. ແຮງ. ມານີ້ຢູ່ໃນຖ້ຳທຸກຄົນເລີຍ. ຕອນນີ້ຝົນກະເລີ່ມຕົກ ເລີ່ມຕົກແຮງແລ້ວທຸກຄົນ ແລະກະໄດ້ມາຢູ່ໂປະບັ້ງໄຟຈຸດທີໜຶ່ງ ຊິໄດ້ນັ່ງເພິກນີ້ແຫຼະມື້ນີ້ ບໍ່ຮູ້ວ່າຝົນຊິເຊົາຫຼືບໍ່. ຝົນກະເລີ່ມຕົກແຮງແລ້ວນີ້ ປອກແປກປອກແປກນີ້ນະ. ເອົາ ບັດນີ້ກະຊິໄດ້ປັ່ນກິນເຂົ້າກ່ອນທຸກຄົນເອີຍ. ນີ້ ກິນເຂົ້າຈ້ຳແຈ່ວມື້ນີ້ ເພາະວ່າເຮົາເຫັນກະຮອກກະບໍ່ທັນຍິງຊ້ຳທຸກຄົນເອີຍ. ຈ້ຳເຈົ້າຖິ່ນເຈົ້າຖານກ່ອນ. ໂອ້ ຕອນນີ້ກະ 18 ໂມງແລ້ວທຸກຄົນເອີຍ ເລີ່ມຈະຄ່ຳແລ້ວ. ດຽວເຮົາກະຊິໄດ້ໄປນັ່ງຢູ່ກົກບັກໄຮກ່ອນ ຊິເຂົ້າປະຈຳທີ່ກ່ອນທຸກຄົນເອີຍ. ຕອນນີ້ກະ 17 ໂມງກາຍ 30 ນາທີແລ້ວທຸກຄົນເອີຍ. ເຮົາກະນັ່ງຖ້າໄປເກືອບຈະເຂົ້າຊົ່ວໂມງເລີຍ 40-50 ນາທີແລ້ວທຸກຄົນ. ແຕ່ວ່າໂຕສັດນີ້ຍັງບໍ່ເຂົ້າມາເລີຍ. ສົງໄສຝົນຕົກມື້ນີ້ ໂຕສັດກະເລີຍບໍ່ເຂົ້າມາກິນ. ປົກກະຕິສ່ຳນີ້ກະໜ້າຈະເຂົ້າແລ້ວ ໂຕເຫັນກະປູ ຫຼືວ່າໂຕຮ່ອນທຸກຄົນເອີຍ. ເອົາ ບັດນີ້ເຮົາກະຊິໄດ້ການເລາະກັບບ້ານໄປເລີຍເດີທຸກຄົນເອີຍ. ເພາະວ່າເພື່ອຊິຮອດບ້ານກະ ໂອ້ຍ ໜ້າຈະ 1 ໂມງ 2 ໂມງພຸ້ນແຫຼະທຸກຄົນເອີຍ. ດຽວເຮົາກະຊິເລາະການໄປເລີຍບັດນີ້. ຮອຍໝູປ່າດຸດເມື່ອກີ້ນີ້ໂລດທຸກຄົນເອີຍ. ນີ້ ເພາະວ່າຕອນເຮົາມານີ້ບໍ່ເຫັນມັນດຸດຫັ້ນນະທຸກຄົນ. ບັດເຮົາກັບມາທາງເກົ່ານີ້ ຮອຍມັນດຸດໃໝ່ໆນີ້ແຫຼະທຸກຄົນເອີຍ. ມັນຈະໄປທາງໜ້າພຸ້ນແຫຼະ. ເອົາ ສຳລັບຄລິບນີ້ກະບໍ່ມີຫຍັງຫຼາຍ ພໍ່ແມ່ພີ່ນ້ອງເອີຍ. ຫາຢູ່ຫາກິນກະມື້ມານມື້ບໍ່ມານຫັ້ນແຫຼະທຸກຄົນເອີຍ. ແລະສຳລັບຄລິບນີ້ເຮົາກະຊິໄດ້ຈົບຄລິບໄວ້ສ່ຳນີ້ກ່ອນ. ໂອກາດໜ້າພໍ້ກັນໃໝ່ທຸກຄົນ. ສຳລັບຄລິບນີ້ກະຂໍຂອບໃຈ ຫຼືວ່າຂອບຄຸນ FC ທີ່ຕິດຕາມ ແລະ ຮັບຊົມແຕ່ຕົ້ນຈົນຈົບພີ່ນ້ອງ. ໂອກາດໜ້າຊິໄດ້ໄປແກ້ມືໃໝ່.